ພິທີຍົກຍອດຊໍ່ຟ້າສຳນັກງານປະທານສົງ ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 30 ມັງກອນ 2026 ນີ້. ນຳພາພິທີໂດຍພະອາຈານໃຫຍ່ ມະຫາເວດ ມະເສນໄນ ປະທານສູນກາງອົງການພຸດທະສາສະໜາສຳພັນ, ພ້ອມດ້ວຍຄະນະພະອາຈານ, ມີບັນດາຄອບຄົວການນຳ, ອະດີດການນຳ ແລະ ພໍ່ແມ່ປະຊາຊົນ, ມວນຊົນຄົນລາວຊາວພຸດເຂົ້າຮ່ວມພິທີຍົກຍອດຊໍ່ຟ້າໃນຄັ້ງນີ້. ອາຄານສຳນັກງານ ຫຼື ກຸຕິ ອາຄານສຳນັກງານປະທານສົງ ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຖືເປັນໂຄງການກໍ່ສ້າງທີ່ມີຮູບຊົງເອກະລັກຂອງລາວ, ຄວາມສູງຂອງຍອດຊໍ່ຟ້າ 22 ແມັດ, ສ້າງຂຶ້ນມາເພື່ອເປັນບ່ອນສະຖິດຂອງອົງປະທານສົງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວທຸກໆອົງ, ເຊິ່ງປຽບເໝືອນດັ່ງຍອດພະເຈດີທີ່ເຄົາລົບສັກສິດ ສັກກາລະບູຊາຂອງມວນພະສົງ ແລະ ພຸດທະສາສະນິກະຊົນລາວ. ນອກນັ້ນ, ອາຄານກຸຕິປະທານສົງຍັງເປັນສິ່ງປຸກສ້າງທີ່ມີຄວາມໝາຍສຳຄັນຕໍ່ຊາດ ແລະ ພະພຸດທະສາສະໜາ, ເປັນມູນມໍລະດົກອັນລ້ຳຄ່າ, ເອກອ້າງເປັນມູນເຊື້ອທາງປະຫວັດສາດ ແລະ ເປັນສິລະປະວັດທະນະທຳຂອງລາວຕື່ມອີກ. ຂໍນ້ອມໄຫວ້ພະລັດຕະນະໄຕ, ຂໍນ້ອມຖວາຍຄວາມເຄົາລົບແດ່ພະອາຈານໃຫຍ່ປະທານ ພະມະຫາເຖລານຸເຖລະ, ຈະເລີນສຸກສະບາຍດີມາຍັງການນຳພັກລັດ, ຄອບຄົວການນຳ, ຕະຫຼອດເຖິງປະຊາຊົນລາວບັນດາເຜົ່າ. ໃນການສ້າງກຸຕິ ທີ່ເຮົາເອີ້ນວ່າພາສາວັດວ່າພະກຸຕິ, ແຕ່ໃນທີ່ນີ້ມີອີກຄຳໜຶ່ງກໍຄືສຳນັກງານປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ອັນນີ້ຄືຊື່ເຕັມ ເອີ້ນວ່າສຳນັກງານເນາະ. ໃນສຳນັກງານນີ້ແມ່ນພວກເຮົາໄດ້ທຳການສະເຫຼີມສະຫຼອງເນາະ ໃນການຍົກຍອດຊໍ່ຟ້າ ແລະກະສູດມຸງຄຸນ ແລະກະເຮັດຫົດສົງເຖລາພິເສກ ຍາທ່ານໃຫຍ່ປະທານ ແລະກະຈະຂຶ້ນຢູ່ບໍລິຫານງານຢູ່ໃນສຳນັກງານສະຖານທີ່ນີ້ເນາະ. ສຳນັກງານປະທານສົງໄດ້ສ້າງມາຕັ້ງແຕ່ສະໄໝທີ 7 ສະໄໝທີ 7 ປະທານສົງອົງທີ 6 ປະທານໃຫຍ່ມະຫາງອນ ດຳລົງບຸນ ລິເລີ່ມສ້າງ ແລະ ມາມອບ ຮັບມອບ ແລະກະສຳເລັດໃນການສ້າງໄປ 95% ໃນສະໄໝທີ 8 ໂດຍມີປະທານໃຫຍ່ມະຫາບຸນມາ ສິມມະພົມ ປະທານສົງອົງທີ 6 ສະໄໝທີ 8 ເນາະ ແລະ ມາສຳເລັດ ມາຂຶ້ນຢູ່ ບາດນີ້ມາຂຶ້ນຢູ່ແມ່ນປະທານໃຫຍ່ມະຫາເວດ ມະເສໄນ ເປັນປະທານສູນກາງ ອປສ ເປັນອົງທີ 7 ສະໄໝທີ 9 ເນາະ ແມ່ນພວກເຮົາໄດ້ສະເຫຼີມສະຫຼອງໃນມື້ນີ້ ທີ່ໄດ້ໃຫ້ສຳພາດແກ່ບັນດາສື່ທັງຫຼາຍ ເພື່ອຄວາມເຂົ້າໃຈ ແລະ ກະຈ່າງແຈ້ງໃນການນຳໃຊ້ສຳນັກງານປະທານສົງໃນທີ່ນີ້. ໃນນີ້ກໍຈະມີຫ້ອງບໍລິຫານງານເນາະ ຂອງຍາທ່ານໃຫຍ່ປະທານສູນກາງ ອປສ ແລະກໍຫ້ອງບໍລິຫານງານຂອງຍາທ່ານໃຫຍ່ຮອງປະທານ, ພະອາຈານຫົວໜ້າ ແລະ ຮອງປະທານໃນກຳມາທິການທັງຫ້າ ແລະ ຫ້ອງການ ເຊິ່ງມີຢູ່ອົງປະທານ, ອົງຮອງປະທານທີ່ອາວຸໂສ ພໍ່ທ່ານໃຫຍ່ບຸນສວນ ອົງປະຈຳການ ແລະ ສຳລັບຮອງປະທານອົງລອງລົງມາໃນຫົວໜ້າກຳມາທິການແມ່ນມີຢູ່ຫົກພາກສ່ວນ, ໜຶ່ງ ຫ້ອງການບໍລິຫານສູນກາງ ອປສ, ສອງ ກຳມາທິການປົກຄອງສົງສູນກາງ ອປສ, ສາມ ກຳມາທິການສຶກສາສົງສູນກາງ ອປສ, ສີ່ ກຳມາທິການເຜີຍແຜ່ສິນລະທຳໃນປະຕິວັດກຳມະຖານສູນກາງ ອປສ, ຫ້າ ກຳມາທິການສາທາລະນຸປະການສູນກາງ ອປສ ແລະ ຫົກ ກຳມາທິການການຕ່າງປະເທດສູນກາງ ອປສ. ອັນນີ້ຄືຫົກພາກສ່ວນ, ແຕ່ວ່າມານຳໃຊ້ໃນທີ່ນີ້ແມ່ນເປັນອົງຮອງປະທານ, ເປັນອົງປະທານ, ເປັນຮອງປະທານ ແລະກໍເປັນຫົວໜ້າກຳມາທິການ. ສ່ວນສຳນັກງານຂອງພະນັກງານຂອງອາສາສະໝັກທີ່ເປັນຄາລະວາດ ຫຼື ເປັນພະສົງທົ່ວໄປ ແມ່ນຍັງຢູ່ສຳນັກງານເໝືອນເດີມ ຢູ່ທີ່ມະຫາກະດີ ແລະ ຢູ່ຫໍທຳມະສະພາ. ຫໍທຳມະສະພາເປັນສຳນັກງານໃຫຍ່ ເປັນສ່ວນກາງ ເຖິງໃນການປິ່ນອ້ອມວຽກງານທັງຫຼາຍເນາະ. ໃນທີ່ນີ້ແມ່ນສະເພາະອົງປະທານ, ອົງຮອງປະທານ ແລະກະຫົວໜ້າກຳມາທິການຕ່າງໆ ທີ່ໄດ້ຂຶ້ນມາບໍລິຫານງານໃນສະຖານທີ່ນີ້. ນະປັດຈຸບັນຂໍໃຊ້ຄຳວ່າສຳເລັດ 99%, ຕ້ອງຈົ່ງໄວ້ 1% ເພື່ອຊິໄດ້ປັບປຸງຕົບແຕ່ງບາງອັນທີ່ຍັງຄົງຄ້າງ, ເຊັ່ນວ່າ ລານດ້ານໜ້າອາຄານນີ້ ເຮົາມີແຜນມີປະລັງໄວ້ແລ້ວເນາະ, ຈະໄດ້ປູກຫຍ້າ ແລ້ວກະມີບ່ອນໂຮງຈອດລົດ ແລ້ວກະມີບ່ອນພັກເຊົາຂອງໂຊເຟີລົດ ຂອງອອກຕົນຍາດໂຍມທີ່ມາພົວພັນວຽກງານ, ອາດຈະມີບ່ອນຮ້ານກາເຟ ບ່ອນພັກເຊົາຂອງໂຊເຟີລົດຢູ່ທາງນອກນີ້ ທີ່ເຮັດພົວພັນວຽກງານເນາະ, ກະຍັງຊິປັບປຸງ, ອັນນີ້ກະເຮົາກະຈົ່ງໄວ້ 1% ຫຼື 2-3 ເປີເຊັນ ກໍແລ້ວແຕ່ຊິປະເມີນເນາະ, ແຕ່ວ່າສຳເລັດໂດຍສ່ວນໃຫຍ່ເນາະ 99 ເປີເຊັນແລ້ວ ຈຶ່ງໄດ້ມີການສະເຫຼີມສະຫຼອງໃນມື້ນີ້. ການສຳເລັດໄດ້ໃນການສ້າງອາຄານສຳນັກງານປະທານສົງນີ້ ແມ່ນຍ້ອນສະຕິປັນຍາ, ຈິນຕະນາການ ແລະກະວິໄສທັດຂອງພໍ່ແມ່ຄູບາອາຈານ ທັງການນຳພັກລັດຂັ້ນສູນກາງຈົນຮອດທ້ອງຖິ່ນໃຫ້ການສະໜັບສະໜູນ ແລະ ພ້ອມດຽວກັນນັ້ນເນາະ ທຶນຮອນທັງຫຼາຍທີ່ພວກເຮົາໄດ້ມາລວມເປັນກ້ອນທຶນອັນຍິ່ງໃຫຍ່ໃນການສ້າງສານີ້ ແມ່ນຈາກປະຊາຊົນລາວບັນດາເຜົ່າ, ອັນນີ້ເວົ້າລວມເນາະ. ໃນນັ້ນກໍຈະມີພາກລັດຖະການ ແລະກະພາກທຸລະກິດ ແລະກະພໍ່ແມ່ປະຊາຊົນທົ່ວໄປ ຕະຫຼອດເຖິງພະສົງອົງສາມະເນນທີ່ມີສ່ວນຮ່ວມໃນການປະກອບສ່ວນໃນການສ້າງອາຄານປະທານສົງ, ບໍ່ແມ່ນຂອງຜູ້ໃດຜູ້ໜຶ່ງເປັນເຈົ້າສັດທາ. ແລະ ນອກນັ້ນຍັງມີພະອາຈານສະຫະທຳມິກຈາກ ສປ ຈີນ, ຈາກປະເທດເພື່ອນມິດ ເພື່ອນບ້ານຂອງພວກເຮົາໄດ້ສະໜັບສະໜູນເຂົ້າມາເນາະ ເປັນຈຳນວນບໍ່ໜ້ອຍເຊັ່ນກັນເນາະ ຈຶ່ງໄດ້ສ້າງສຳເລັດແລ້ວ. ດັ່ງນັ້ນ ໃນໂອກາດນີ້ກໍຂໍໃຊ້ສື່ປະຊາສຳພັນທັງຫຼາຍຂອງ ສປປ ລາວ ຂອງພວກເຮົາ ໄດ້ກະຈາຍຂ່າວ ແລະກໍຂໍສະແດງຄວາມຮູ້ບຸນຄຸນຕໍ່ພໍ່ແມ່ຄູບາອາຈານ, ການນຳພັກລັດ, ຄອບຄົວການນຳພັກລັດ, ຫ້າງຮ້ານທຸລະກິດ, ພໍ່ແມ່ປະຊາຊົນລາວບັນດາເຜົ່າທີ່ໃຫ້ການສະໜັບສະໜູນກິດຈະການງານສົງ, ໂດຍສະເພາະແມ່ນການສ້າງອາຄານປະທານສົງຫຼັງນີ້ຈົນສຳເລັດເສັດສິ້ນ ໄດ້ສະເຫຼີມສະຫຼອງໂດຍພ້ອມພຽງກັນໃນມື້ນີ້ ຮ່ວມກັບການສູດພະໄຕປິດົກເນາະ. ຂໍອະນຸໂມທະນາ ຂອບອົກຂອບໃຈ ອຳນວຍໄຊອວຍພອນໃຫ້ແກ່ບັນດາທ່ານທັງຫຼາຍ ໃຫ້ມີແຕ່ຄວາມສຸກກາຍສະບາຍໃຈຕະຫຼອດປີຕະຫຼອດໄປ ອາຍຸ ວັນໂນ ສຸຂັງ ພະລັງ. ຂໍນະມັດສະການ ແລະ ຈະເລີນພອນ.